ສະບາຍດີ, ຄລິບ EP ນີ້ເຮົາຈະພາບັນດາທ່ານໆມາເບິ່ງໂຄງການສວນຂອງບໍລິສັດພວກເຮົາ, ເຊິ່ງເຮົາກະກຽມປູກອ້ອຍ, ອ້ອຍທີ່ເປັນອ້ອຍຊົນພື້ນເມືອງດັ້ງເດີມຂອງລາວເຮົາ, ອ້ອຍຂອງຊົນເຜົ່າມົ້ງທີ່ເຂົາເຮັດນ້ຳອ້ອຍຍາມກິນຈຽງ. ເບື້ອງຕົ້ນບໍລິສັດຂອງພວກເຮົາຈະຊອກຫາພືດທີ່ຫາງ່າຍມາປູກກ່ອນ, ເພາະງົບປະມານເຮົາມີບໍ່ຫຼາຍ. ອ້ອຍນີ້ເຮົາຈະປູກໄວ້ເປັນສິນຄ້າຂອງບໍລິສັດ ແລະ ປູກໄວ້ແຈກເປັນນ້ຳອ້ອຍໃຫ້ແກ່ກຳມະກອນ, ແກ່ຊົນຊັ້ນແຮງງານໃນບາງໂອກາດ. ນີ້ເປັນສວນມັນຕົ້ນຂອງບໍລິສັດ, ງາມສູງກາຍຫົວ, ຊຶ່ງງາມກວ່າຂອງປະຊາຊົນທົ່ວໆໄປທີ່ປູກພ້ອມກັນ. ໂຕນີ້ມັນຂຶ້ນກາຍຫົວແລ້ວ ແລະ ເຮົາຈະມາເວົ້າເຖິງຜົນຮ້າຍ ແລະ ຜົນກະທົບຕໍ່ລາຍໄດ້ຂອງປະຊາຊົນຂອງປະເທດເຮົາ ໃນການທີ່ປະຊາຊົນເຮົາສ່ວນຫຼາຍຍັງປູກຝັງແບບດັ້ງເດີມ, ງາມສະເໝີໄປເລີຍ. ແລະ ເຮົາຈະມາທຽບຕົ້ນທຶນຂອງເຮົາເຮັດແບບມີເຕັກນິກ ແລະ ປະຊາຊົນປູກແບບດັ້ງເດີມ ແລະ ຄວາມເສຍຫາຍຕ່າງໆນານາໃຫ້ທຸກຄົນເບິ່ງ. ທີມງານຂອງພວກເຮົາມີຄວາມຮູ້ຫຼາຍໆດ້ານ, ບໍ່ວ່າຈະເປັນປູກພືດໄລຍະສັ້ນ, ໄລຍະຍາວ, ຢາງພາລາ, ມັນຕົ້ນ, ສາລີ, ອ້ອຍ, ຜັກ ແລະ ຫຼາຍໆພືດ. ບໍລິສັດຂອງພວກເຮົາບໍ່ແມ່ນບໍລິສັດຊວນເຊື່ອ ຫຼື ຂາຍປຸ໋ຍຕ່າງໆນານາ, ແຕ່ເປັນບໍລິສັດທີ່ຊ່ວຍເຫຼືອຊາວກະສິກຳປູກຝັງ, ເຮັດໃຫ້ປະຊາຊົນເຫັນ ແລະ ສົ່ງເສີມປຸກລະດົມລົງທຶນໃຫ້ປະຊາຊົນປູກຕາມ. ໂຕນີ້ແມ່ນສວນຂອງປະຊາຊົນທີ່ປູກພ້ອມກັນ, ຫາກໍພຽງແອວ, ຍັງຕ່ຳຫຼາຍ. ເຮົາຈະເບິ່ງໄປນຳກັນເນາະ, ອັນນີ້ຂອງປະຊາຊົນ, ເຮົາຖ່າຍມາເປັນຕົວຢ່າງຊື່ໆ. ຍັງມີສວນຂອງປະຊາຊົນຈຳນວນຫຼາຍ, ຫຼາຍບ່ອນ, ຫຼາຍສວນ, ຫຼາຍແຫ່ງຂອງປະຊາຊົນທີ່ເປັນແບບນີ້ ຫຼື ຂີ້ຮ້າຍກວ່ານີ້. ອັນນີ້ແມ່ນຂອງປະຊາຊົນທີ່ປູກບໍ່ຂຶ້ນ, ທີ່ບໍ່ງອກ, ປູກແບບບໍ່ມີຄວາມຮູ້, ບໍ່ມີເຕັກນິກ, ກະເຮັດໃຫ້ມັນບໍ່ຂຶ້ນ, ບໍ່ງອກ, ຕ້ອງເສຍແຮງງານ, ເສຍເວລາ, ເສຍເງິນທຶນເປັນຈຳນວນຫຼາຍ. ປະຊາຊົນຄອບຄົວນັ້ນອາໄສແຕ່ສວນແຫ່ງນີ້, ກໍຈະເຮັດໃຫ້ເຂົາເຈົ້າລຳບາກຫຼາຍ. ຖ້າເຮົາທຽບວ່າເປັນສວນໜຶ່ງ, ມູນລະຄ່າມັນກໍບໍ່ຫຼາຍ, ນີ້ກໍຫຼາຍເຮັກຕາເຕີບ. ຖ້າມັນເປັນຜົນຜະລິດ, ຖ້າໄດ້ຜົນຜະລິດກໍປະມານ 100 ກວ່າລ້ານເນາະ. ແຕ່ຖ້າເຮົາມາທຽບໃສ່ວ່າ ຕາມເຮົາໄປເລາະທົ່ວປະເທດ ຈະເຫັນແບບນີ້ເປັນຈຳນວນຫຼາຍພັນສວນ, ຫຼາຍພັນຄອບຄົວທີ່ປະສົບກັບບັນຫານີ້. ຖ້າເຮົາເອົາຈຳນວນມາຫຼາຍ, ມູນລະຄ່າຄວາມເສຍຫາຍຕໍ່ປະຊາຊົນເອງ, ຕໍ່ລາຍໄດ້ຂອງປະເທດເອງ ກໍຫຼວງຫຼາຍ. ຖ້າທຽບໃສ່ປະເທດເຂົາເຈົ້າ, ມັນຕົ້ນ ຖ້າເຮົາເຮັດຕາມເຕັກນິກ, ຕາມວິທີການ, ຈະໄດ້ຢູ່ທີ່ 6 ຫາ 8 ຕັນຕໍ່ໄຮ່, ແຕ່ປະຊາຊົນເຮົາສ່ວນຫຼາຍແມ່ນເຮັດໄດ້ພຽງ 1 ຫາ 3 ຕັນຕໍ່ໄຮ່, ໝາຍເຖິງມູນລະຄ່າລາຍໄດ້ຂອງປະຊາຊົນຂອງປະເທດເຮົາຈະຕ່ຳກວ່າປະເທດເຂົາຫຼາຍ. ປະຊາຊົນລາວເຮົາມີຄວາມສ່ຽງ, ມີຄວາມຫຍຸ້ງຍາກກັບການກະເສດຫຼາຍຢ່າງ, ຫຼາຍຄົນກໍຕ້ອງໄດ້ຍອມປະຖິ້ມປ່ອຍພື້ນທີ່, ເສຍເງິນຄ່າເຊົ່າ, ຄ່າແຮງງານຕ່າງໆນານາ. ນີ້ເປັນສວນທີສອງທີ່ໄດ້ຖິ້ມລ້າໆ. ອັນນີ້ແມ່ນຫຍ້າ, ຫຍ້າທີ່ຂຶ້ນຕາມສວນຂອງປະຊາຊົນ. ເຈົ້າຂອງສວນເຂົາວ່ານີ້ ຊື້ຢາຂ້າຫຍ້າມາສີດໝົດກວ່າ 5-6 ລ້ານແລ້ວ, ແຕ່ກໍຍັງບໍ່ທັນຮອດໃສ. ຫຼາຍຄອບຄົວກໍໄດ້ຖິ້ມຍ້ອນຫຍ້າກໍມີ, ກໍໄດ້ປະບາງຍ້ອນຫຍ້າ. ເຊິ່ງສວນຂອງເຮົາຊື້ຢາຂ້າຫຍ້າມາສີດໝົດ 2 ລ້ານປາຍ, ແຕ່ເນື້ອທີ່ຫຼາຍກວ່ານີ້ຫຼາຍ. ສະແດງໃຫ້ເຫັນເຖິງການປູກແບບດັ້ງເດີມ ຕ້ອງໃຊ້ຕົ້ນທຶນ ແລະ ແຮງງານສູງ, ແຕ່ຜົນຜະລິດກໍຕ່ຳ. ສວນແຫ່ງນີ້ຈະຢູ່ຂ້າງໆກັບ, ຢູ່ພາກທາງກັບສວນຂອງເຮົາ. ດັ່ງທີ່ວ່າບາງປີຝົນຟ້າບໍ່ເປັນໃຈ, ກໍເຮັດໃຫ້ຜົນລະປູກຂອງປະຊາຊົນເຮົາບໍ່ງອກບໍ່ງາມ, ເຮັດໃຫ້ເສຍລາຍໄດ້, ເສຍງົບປະມານ, ເສຍລາຍໄດ້ເຂົ້າປະເທດ, ເຂົ້າປະຊາຊົນຢ່າງຫຼວງຫຼາຍ. ບໍລິສັດຂອງພວກເຮົາເປັນບໍລິສັດທີ່ຊ່ວຍເຫຼືອ, ໃຫ້ຄວາມຮູ້, ສົ່ງເສີມ, ປຸກລະດົມ, ໃຫ້ການຕະຫຼາດແກ່ປະຊາຊົນຢ່າງຈິງຈັງ ແລະ ທົ່ວເຖິງ. ເພາະປະຊາຊົນເຮົາສ່ວນຫຼາຍປູກຝັງແມ່ນບໍ່ຮູ້ການຕະຫຼາດ. ຫຼາຍຄົນເຂົ້າໃຈວ່າມັນຕົ້ນຈະເຮັດໃຫ້ເສຍດິນ, ແຕ່ຄວາມຈິງແລ້ວທຸກໆພືດ ຈະເຮັດດິນເສຍດິນໝົດ. ຖ້າເຮົາບໍ່ຮູ້ຈັກໝູນວຽນການປູກພືດຕາມເວລາຂອງມັນ, ພືດແຕ່ລະຊະນິດຈະປູກຊ້ຳກັນໄດ້ບໍ່ເກີນ 4-5 ປີ. ຖ້າເປັນພືດໄລຍະສັ້ນ, ດັ່ງທີ່ປະຊາຊົນເຮັດນາຕ້ອງໄດ້ປ່ຽນແນວພັນໃນຊ່ວງ 3 ຫາ 4 ປີ, ເພາະສາຍພັນແຕ່ລະຢ່າງກິນສານອາຫານບໍ່ຄືກັນ. ເພາະພືດໄລຍະສັ້ນມັນຈະກິນສານອາຫານຫຼາຍ, ມັນຈຶ່ງເຮັດໃຫ້ເຕີບໃຫຍ່ໄວກວ່າພືດໄລຍະຍາວ. ພືດຫຼາຍໆຢ່າງທີ່ປະຊາຊົນເຮົາບໍ່ຮູ້ປູກຝັງ, ຫຼາຍໆສິນຄ້າເຮົາກໍຕ້ອງໄດ້ນຳເຂົ້າ. ເຮົາຈະຍົກຕົວຢ່າງເຊັ່ນ ຜັກຫອມ, ຜັກທຽມ, ໝາກເລັ່ນ ແມ່ນຫຍັງຕ່າງໆ. ແລະ ສົມມຸດວ່າໃນອະນາຄົດມີທ່ານນັກທຸລະກິດຢາກຜະລິດນົມຖົ່ວເຫຼືອງບໍ ຫຼື ພືດຕ່າງໆ ຢາກເຮັດເປັນແປ້ງເປັນຫຍັງ, ຖ້າຊາວກະສິກຳຂອງເຮົາຮູ້ວິທີ, ມີເຕັກນິກໃນການປູກຝັງຫຼາຍຂຶ້ນ, ເຂົາເຈົ້າກໍຈະສາມາດສະໜອງສິນຄ້າໃຫ້ແກ່ໂຮງຈັກໂຮງງານເຫຼົ່ານັ້ນ ເພື່ອມາຜະລິດເປັນສິນຄ້າພາຍໃນປະເທດ, ຫຼຸດຜ່ອນຕົ້ນທຶນ, ຫຼຸດຜ່ອນສິນຄ້ານຳເຂົ້າ, ກໍຈະເຮັດໃຫ້ສິນຄ້າມີຄວາມຖືກລົງກວ່າການນຳເຂົ້າ. ເພາະສິນຄ້າການກະເສດຫຼາຍໆຢ່າງ, ອາຫານຂອງຄົນຂອງສັດ, ປັດຈຸບັນນີ້ທຸກສິ່ງທຸກຢ່າງແມ່ນເຮົາໄດ້ນຳເຂົ້າຈາກຕ່າງປະເທດ. ອະນາຄົດມາ, ຖ້າປະຊາຊົນມີຄວາມຮູ້ດ້ານການກະເສດຫຼາຍຂຶ້ນ, ສິນຄ້າການກະເສດຫຼາຍຢ່າງກໍຈະສະໜອງຕໍ່ໂຮງຈັກໂຮງງານ, ສະໜອງຕໍ່ຜູ້ຕ້ອງການຜະລິດ. ໃນປັດຈຸບັນນີ້ ຢາກເຮັດຫຍັງວ່າເປັນສິນຄ້າຂອງຄົນລາວ, ແຕ່ຫົວເຊື້ອ ແຕ່ຫຼາຍຢ່າງຕ້ອງໄດ້ນຳເຂົ້າຈາກຕ່າງປະເທດ, ຈຶ່ງເຮັດໃຫ້ລາຄາຕົ້ນທຶນສູງ. ການກະເສດຈຶ່ງເປັນປັດໄຈໜຶ່ງທີ່ຈະກະຕຸ້ນເສດຖະກິດ, ທີ່ຈະສ້າງລາຍໄດ້ໃຫ້ປະຊາຊົນ, ໃຫ້ປະເທດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາເພື່ອແກ້ໄຂບັນຫາຕ່າງໆດ້ານການກະເສດຢ່າງຄົບວົງຈອນ. ເຮົາຈະບໍ່ມາໂຄສະນາຊວນເຊື່ອ, ຂາຍປຸ໋ຍ ຫຼື ຂາຍອື່ນໆໃຫ້ປະຊາຊົນ, ແຕ່ເຮົາຈະເຮັດ, ຈະທຳໃຫ້ປະຊາຊົນເຫັນ, ຈຶ່ງຈະສົ່ງເສີມຊຸກຍູ້ໃຫ້ປະຊາຊົນເຮັດຕາມຢ່າງຈິງຈັງ ແລະ ທົ່ວເຖິງ, ໃຫ້ການຕະຫຼາດ, ໃຫ້ຄວາມສະດວກສະບາຍແກ່ປະຊາຊົນ. ຈຶ່ງຂໍຝາກເຖິງທ່ານນັກທຸລະກິດ, ນັກລົງທຶນ, ເສດຖີ, ອົງກອນທັງພາຍໃນ ແລະ ຕ່າງປະເທດ ມາໃຫ້ໂອກາດ, ເປີດໂອກາດໃຫ້ໂຕເອງມາເປັນຫຸ້ນສ່ວນ, ມາອອກງົບປະມານ, ມາຮ່ວມກັນໃຫ້ຄວາມຮູ້ຊີ້ນຳອົງກອນໃຫ້ເຕີບໃຫຍ່. ໃຫ້ຄລິບນີ້ເປັນຫຼັກຖານວ່າບໍລິສັດຂອງພວກເຮົາມີຈຸດປະສົງຫຼັກຄືຢາກຊ່ວຍເຫຼືອຊາວກະສິກຳ, ຢາກຊ່ວຍເຫຼືອປະເທດ, ຢາກຊ່ວຍເຫຼືອສັງຄົມຂອງລາວເຮົາຢ່າງຈິງຈັງ. ຝາກເຖິງນັກທຸລະກິດທີ່ໄດ້ເບິ່ງຄລິບ EP ນີ້, ຢາກຮ່ວມລົງທຶນ, ຢາກແນະນຳ, ຢາກໃຫ້ຄວາມຮູ້ເພີ່ມເຕີມ, ສາມາດໂທ ຫຼື ວັອດແອັບ ເຂົ້າມາທີ່ເບີໂທ 020 99 297 999. ຂໍຂອບໃຈ.